ຕຸ້ຍວ່າອິດສະຣາແອນຂ້າປາແລັສໄຕນ໌ຫຼາຍ. ອັນເລື່ອງປາແລັສໄຕນ໌ກັບອິດສະຣາແອນນີ້ ຕັ້ງແຕ່ຂ້າພະເຈົ້າເກີດມາເດີພີ່ນ້ອງ, ຄົນປາແລັສໄຕນ໌ກໍເອົາຄົນອິດສະຣາແອນໄປຂ້າຫຼາຍເໝືອນກັນ. ກ່ອນຊິເກີດເລື່ອງສຸດທ້າຍ ກ່ອນເຂົາຊິຈັດການໜັກໆນີ້ນະ ແມ່ນຄົນປາແລັສໄຕນຂ້າຄົນອິດສະຣາແອນຫຼາຍຄືກັນ. ໄລ່ຄືນຫຼັງອິດສະຣາແອນ ເຂົາຈົນບໍ່ມີປະເທດຢູ່. ເຂົາເກີດຢູ່ໃສອິດສະຣາແອນ? ເຂົາກໍເກີດຢູ່ບ່ອນນັ້ນແຫຼະ. ເຂົາຖືກກວາດລ້າງຈົນບໍ່ເຫຼືອ. ຄົນທີ່ກວາດລ້າງໄດ້ ຕັ້ງແຕ່ກ່ອນເຂົາບໍ່ມີຮອດທະຫານ, ຕັ້ງແຕ່ກ່ອນເຂົາບໍ່ມີຮອດກອງທັບອິດສະຣາແອນ, ຕັ້ງແຕ່ກ່ອນເຂົາບໍ່ມີຮອດປະເທດ. ອາຣັບເຂັ່ນຂ້າເຂົາຫຼາຍຈົນເຂົາຢູ່ບໍ່ໄດ້. ໄປຢູ່ໃສກໍຢູ່ບໍ່ໄດ້. ໄປຢູ່ເຢຍລະມັນ ເຂົາກໍນຳຂ້າຢູ່ເຢຍລະມັນ. ໃຫ້ເຈົ້າເບິ່ງຄືນເບິ່ງ ຊາດທີ່ຖືກນຳຂ້ານຳແກງນັ້ນ ປົບເຫາະປົບຫອບນັ້ນນະ. ບາດເຂົາມີຫົວໃຈ, ບາດເຂົາມີຫົວໃຈແລ້ວເປັນຈັ່ງໃດລະ? ເຈົ້າຊິຄິດວ່າແຕ່ເຈົ້າເດ້, ພວກອາຣັບນັ້ນໄດ໋ ໂຕການໄດ໋, ເຈົ້າຕ້ອງເບິ່ງຄັກໆເດີ. ຄົນດີເຂົາກໍໃຫ້ຢູ່ນຳໄດ້, ຄົນອາຣັບທີ່ເປັນອິດສະຣາແອນກໍມີໄດ໋. ເອົາສັນຊາດອິດສະຣາແອນເລີຍ, ກາຍມາເປັນອິດສະຣາແອນເລີຍກໍມີເດີ. ດັ່ງນັ້ນ ເລື່ອງອິດສະຣາແອນກັບປາແລັສໄຕນ໌ນັ້ນ ມັນເປັນເລື່ອງທີ່ຊັບຊ້ອນມານານ. ອິດສະຣາແອນນະ ຖ້າບໍ່ເຮັດແບບນັ້ນ ເຂົາຢູ່ບໍ່ໄດ້. ບໍ່ຈັກພວກຊີເຣຍ, ບໍ່ຈັກພວກອີຣານ, ບໍ່ຈັກພວກຮູຕີ, ບໍ່ຈັກພວກເລບານອນ, ຈັກໃຜຕໍ່ໃຜຊິຂ້າເຂົາຫັ້ນນະ. ຄົນປາແລັສໄຕນ໌ໄມ່ລັກສະຫງົບ ໃຊ່. ນັ້ນ ເຈົ້າກໍເບິ່ງຊາດນີ້ວ່າມັນຮຸນແຮງຫຼືບໍ່ຮຸນແຮງນະ. ສະໄໝອາຣາຟັດ ເຂົາຈັບມືມາຖືກກັນຈັກເທື່ອ? ອາເມລິກາໃຊ້ເງິນເທົ່າໃດໃຫ້ເຈົ້າມາຖືກກັນຫັ້ນນະ, ໃຫ້ເຈົ້າຍອມຮັບຊຶ່ງກັນແລະກັນນະ? ບໍ່ໄດ້, ມັນຢູ່ນຳກັນບໍ່ໄດ້. ພວກປາແລັສໄຕນ໌ບໍ່ຍອມຮັບວ່າມີຊາດອິດສະຣາແອນ, ບໍ່ມີຢິວໃນໂລກນີ້, ຊິຂ້າຖິ້ມໃຫ້ເບິດ, ເຫັນຢູ່ໃສນະ? ນັ້ນ ແລ້ວເຈົ້າຄິດຄັກໆເບິ່ງດູ, ແມ່ນຜູ້ໃດຊອກຄວາມຮຸນແຮງກວ່າກັນ? ໄລ່ເບິ່ງ, ຢູ່ບໍ່ຢູ່ ເຂົາບໍ່ເຮັດເຈົ້າດອກ. ຈັກເທື່ອແລ້ວເຈົ້າເຮັດເສິກຊິຂ້າເຂົາ, ຊິທຳລາຍເຂົານະ? ສົງຄາມ 6 ວັນ, ສົງຄາມ 9 ວັນ, ເກົ້າປະເທດຕີປະເທດດຽວ ເຈົ້າກໍເຮັດມາແລ້ວ. ບາດເຈົ້າມາຕາຍຕອນນີ້ແລ້ວ ເຈົ້າຮ້ອງວາກໆວ່າເຂົາເຮັດກັບເຈົ້າ, ເຈົ້າເຫັນແຕ່ຕອນປາຍມັນ. ກໍເຫັນມາດູໂຣຂ້າຄົນມາເທົ່າໃດ. ຂ້າພະເຈົ້ານີ້ສົມນ້ຳໜ້າແລ້ວ. ຂ້າພະເຈົ້າຢາກເຮັດໃຫ້ມັນເກີດແບບເມືອງລາວນະ, ໃຫ້ມີຄົນມາກ້າມາເຮັດແບບນີ້, ຈັບບັກທອງລຸນມາໃຫ້ແດ່. ຈັບບັກສອນໄຊ ບັກທອງລຸນມາແດ່. ຂ້າພະເຈົ້າຊິຄິດບັນຊີມັນ. ຂະໜາດຂ້າພະເຈົ້າບໍ່ແມ່ນຄົນທີ່ວ່າໄປຮຸນແຮງໃນນີ້ໃດ໋. ນີ້ ອັນພວກເບິ່ງຂ່າວທີ່ເຂົາໂຄສະນາແລ້ວມາເວົ້າຫັ້ນນະ, ບໍ່ໄດ້ຮູ້ເຫດ, ບໍ່ໄດ້ຮູ້ຜົນ, ບໍ່ຈັກຄວາມຈິງຫັ້ນນະ, ມັນກໍພໍໄປອັນນັ້ນຢູ່ດອກ. ມັນພໍຄິດຢູ່ດອກແນວນັ້ນຫັ້ນນະ. ເພາະວ່າໂຕບໍ່ຮູ້ຈັກສາເຫດເດ້. ຄິດວ່າແກວທີ່ຢູ່ໃນລາວທີ່ວ່າຄອມມິວນິດຫວຽດນາມຫັ້ນນະ ຢູ່ເບື້ອງຫຼັງຂອງທອງລຸນ ສອນໄຊນີ້ນະ, ຂອງພວກຄຳໄຕ ໄກສອນນີ້ນະ, ໃຫ້ຂ້າຄົນລາວຕັ້ງຫຼາຍແສນ ຫຼາຍແສນຫຼາຍໝື່ນຄົນ. ນີ້ ແລ້ວຄົນຄົນດຽວນີ້ນະ ຖືກກົດໝາຍບໍ່? ບໍ່ຖືກກົດໝາຍບໍ່? ເພິ່ນວິພາກວິຈານ. ຄົນເວເນຊູເອລາເຂົາກໍຖາມຄືນ, ເຂົາຖາມຄືນວ່າ ມາດູໂຣຂ້າຄົນເປັນຫຼາຍໝື່ນຫຼາຍແສນຄົນ ຖືກກົດໝາຍບໍ່ ຊັ້ນຕົວະ? ເຂົາເຄົາລົບກົດໝາຍບໍ່ ເຂົາຂ້າຄົນນັ້ນນະ? ນີ້ແຫຼະ ໃຫ້ຄິດເບິ່ງພີ່ນ້ອງ. ນີ້ ຖາມວ່າບັກທອງລຸນຂ້າຄົນ ເອົາສົມບັດ ສົມພອນໄປຂ້າຫາຍໂຕນັ້ນ ຖືກກົດໝາຍບໍ່? ກົດໝາຍໂລກບໍ່? ວ້າຍ ລຸງຊິຕອນຫຳໂລດແຫຼະ ປາດເອົາໄປຄືຫຳໝູນີ້ນະ. ເຢັດແມ່ມັນ. ສະບາຍດີສົມພອນ. ໃຫ້ຄິດເບິ່ງໄດ໋. ແລ້ວບາດນີ້ລາງຄົນເວົ້ານ້ຳມັນ. ອາເມລິກາຊິມາແບກນ້ຳມັນ. ໂອ້ຍ ພີ່ນ້ອງເອີຍ, ນ້ຳມັນນະ ມັນເປັນຂອງບໍລິສັດເອກະຊົນເຂົາ. ແມ່ນໃຜລະ ຂຸດບໍ່ນ້ຳມັນໃຫ້ເຈົ້າ? ຕັ້ງແຕ່ກ່ອນເຈົ້າບໍ່ມີຄົນຂຸດນ້ຳມັນເນາະ, ຈະໃຫ້ອາເມລິກາມາສຳປະທານ. 2007 ບໍ່ ເຈົ້າໃຫ້ອາເມລິກາມາຂຸດພໍ້ບໍ່? ເທົ່າໃດ? 2007 ບໍ່? ປະມານນີ້ແຫຼະ, ບໍລິສັດອາເມລິກາມາຂຸດຄົ້ນຫັ້ນນະ, ປະມານນີ້ບໍ່? ຫຼືກ່ອນຫັ້ນ? ອາເມລິກາມາຂຸດຄົ້ນໃຫ້ເຈົ້າ, ເອົານ້ຳມັນຂຶ້ນມາໃຫ້ເຈົ້າແລ້ວ, ເຈົ້າເຫັນວ່າໄດ້ນ້ຳມັນແລ້ວ. ເຈົ້າເອົາລະບອບການປົກຄອງຂອງເຈົ້ານະ ຫັກລົງ, ປ່ຽນລົງ, ຍຶດເອົາຂອງເຂົາມາເປັນຂອງໂຕເອງ. ເອົາ ສົມມຸດ ເມືອງໄທ ບໍລິສັດອັນນັ້ນນະ ອັນນ້ຳມັນໄທ, ບໍລິສັດແກັສໄທນີ້ນະ, ລັດຖະບານຍຶດເອົາເບິ່ງດູຫັ້ນນະ, ໄປຍຶດເອົາເບິ່ງດູ, ຍຶດມາເປັນຂອງຫຼວງ. ແລ້ວພວກບໍລິສັດເຫຼົ່ານັ້ນເຂົາກໍເສຍຫາຍແມ່ນບໍ່ລະ? ເຂົາລົງທຶນຂຸດຄົ້ນ, ລົງທຶນທຳອະພິແລ້ວ, ໄປກໍ່ສ້າງ ໝົດເງິນຫຼາຍພັນລ້ານ, ເຈົ້າໄປຍຶດເອົາຂອງເຂົາ, ເຂົາເສຍຫາຍ. ຕາທຳລາວວ່າໃຊ້ຄືນ, ລາວຈັບມາດູໂຣມາແລ້ວ ລາວໃຫ້ໃຊ້ຄືນເດ້ບາດນີ້. ປຕທ ໄປຍຶດແມ້, ປຕທ ໄປຍຶດແມ້, ຍຶດເອົາ. ໃຫ້ຕົວຢ່າງ ໄປຍຶດເອົາ ປຕທ ຫັ້ນນະ, ຍຶດມາເປັນຂອງໂຕເອງໄດ໋. ເອົາມາໃຫ້ພັກການເມືອງ, ໃຫ້ພັກການເມືອງໃດພັກການເມືອງໜຶ່ງໄປຍຶດໃນໄທ, ເອົາພັກການເມືອງອັນໃດກໍໄດ້ໄປຍຶດ, ແລ້ວເອົາແຕ່ພວກໂຕເອງ, ພວກອື່ນຈັບເບິດ, ໄລ່ໜີເບິດ. ເອົາ ປຽບທຽບໃຫ້ມັນຄັກໆຢູ່ບ່ອນນີ້ ມັນຈັ່ງຊິເຂົ້າໃຈ. ແລ້ວພັກການເມືອງທີ່ໄດ້ອຳນາດນັ້ນນະ ໄປຍຶດເອົາ ແລ້ວມາປ້ອນໃຫ້ພັກພວກໂຕເອງ. ເອົານ້ຳມັນໄປຂາຍໃຫ້ຈີນ ໃຫ້ໂຊວຽດ, ຂາຍປະເທດອື່ນ, ພວກທີ່ເປັນລັດທິຄືກັນນັ້ນ. ເຮັດລອງເບິ່ງດູ, ມັນຊິແຕກຕ່າງຫຍັງກັນແຫຼະ? ໄປຍຶດເອົາ ປຕທ ຫັ້ນນະ. ອັນນີ້ຂ້າພະເຈົ້າປຽບທຽບເດີ, ປຽບເປີຍເດີ, ຫຼືບໍລິສັດແກັສເຂົາລົງທຶນແລ້ວ, ແຕ່ຂາດໄປຍຶດເອົາບໍລິສັດຄຳອົດສະເຕຣເລຍ, ດຽວນີ້ໄດ້ສົ່ງເຂົາຄືນແມ່ນບໍ່? ມັນປຸ້ນເອົາຂອງເຂົາ. ໄປຍຶດເອົາແມ້, ໄປຍຶດເອົາ. ຄັນຢາກເຮັດແບບເວເນຊູເອລາໃດ໋, ແລ້ວລະເອົາມາແຈກຢາຍໃຫ້ແຕ່ພວກໂຕເອງ. ພັກການເມືອງອື່ນເອົາເງິນທີ່ໄດ້ນ້ຳມັນຫັ້ນນະ, ໄດ້ຍຶດຂອງນ້ຳມັນມານະ, ປາບເຂົາເບິດ, ແລ້ວຊື້ຈ້າງແຕ່ລູກນ້ອງໂຕເອງ, ແບບບັກສອນໄຊເຮັດຄູ່ມື້ນີ້, ແບບບັກທອງລຸນເຮັດຄູ່ມື້ນີ້. ໄດ້ເງິນມາແລ້ວໃຫ້ແຕ່ລູກນ້ອງໂຕເອງກິນ, ພວກທີ່ພໍໃຈໂຕເອງ, ແບ່ງປັນອຳນາດກັນກິນ, ຄືເຮືອນຫຼັງໃຫຍ່ເອົາເມຍນ້ອຍ, ແລະສ້າງຄວາມສຸກຮັ່ງມີແຕ່ພວກໂຕເອງ, ຜູ້ອື່ນບໍ່ສົນ. ເຫັນບໍ່ລະ? ແລະພີ່ນ້ອງຄິດວ່າມັນຊອບທຳຫວາ? ແລະຄົນລາວໜີມາຢູ່ປະເທດຝຣັ່ງເສດ, ຢູ່ນີ້ ຢູ່ປະເທດອາເມລິການີ້ 50 ປີແລ້ວໃດ໋, ຍ້ອນນ້ຳມືຂອງບັກສອນໄຊ, ບັກທອງລຸນ, ຂອງບັກຄຳໄຕ, ຂອງບັກໄກສອນ. ຄົນເວເນຊູເອລາກໍຄືກັນພີ່ນ້ອງ, ເຂົາເປັນແບບພວກເຮົາໜີນີ້ແຫຼະ, ຖືກຂ້າຖືກແກງຢູ່ບໍ່ໄດ້ 10 ລ້ານຄົນພີ່ນ້ອງ. ໄປຢູ່ຝຣັ່ງເສດເທົ່າໃດ? ຂ້າພະເຈົ້າວ່າເຂົາດີໃຈເລິກໆ ແຕ່ເຂົາບໍ່ທັນເວົ້າ. ເຂົາດີໃຈ, ເຂົາກຳລັງ organize ກັນດຽວນີ້ວ່າໃຜຊິກັບຄືນມາ. ການໜີອອກຈາກປະເທດພວກເຮົາລາວອົບພະຍົບ ສາມາດຫຼໍ່ປັ້ນຮູບພະເຈົ້າສີສະຫວ່າງວັດທະນາໄດ້ແລ້ວ ເພື່ອເຕືອນສະຕິລູກຫຼານອົບພະຍົບວ່າ ເຫດໃດພວກເຮົາຈຶ່ງຕົກເປັນອົບພະຍົບໃນຕ່າງປະເທດ. ແມ່ນ. ແລ້ວຄິດເບິ່ງດູລະພີ່ນ້ອງ, ມີຜູ້ໃດ ສົມມຸດວ່າເຈົ້າໄປຢືມ ໄປຍຶດເອົານ້ຳມັນ ປຕທ ມາເປັນຂອງເຈົ້າ, ເປັນສົມບັດຂອງເຈົ້າ, ເປັນພັກຂອງເຈົ້າ. ຂອງປານາມາ ມັນກໍເປັນຂອງອາເມລິກາ, ແຕ່ເຂົາສົ່ງໃຫ້ເວເນຊູເອລາ, ເຂົາສົ່ງໃຫ້ອັນນັ້ນ ເຂົາສົ່ງໃຫ້ປະເທດປານາມາເອງເດ້ ເຂົາສົ່ງເດ້ ອາເມລິກາເຂົາສົ່ງຄືນເດ້. ມັນຄົບກຳນົດແລ້ວເຂົາສົ່ງຄືນໃຫ້ ແຕ່ແມ່ນເຂົາລົງທຶນ ເຂົາສ້າງໃຫ້. ປັນຍາປານາມາວ່າຊິມີປັນຍາສ້າງເອງ. ບໍ່ຕ້ອງໄປເວົ້າບ່ອນອື່ນໄກດອກ ປະເທດໄທນີ້ຢາກສ້າງອັນຄອງຄືກັນກັບປານາມາ ຍັງບໍ່ມີປັນຍາສ້າງ ບໍ່ມີປັນຍາສ້າງ ເວົ້າແຈ້ງໂລດ ຖ້າບໍ່ມີນາຍທຶນ. ເຫັນບໍ່ລະ? ໃຫ້ຄິດເອົາພີ່ນ້ອງ. ຂອບໃຈປູລະ. ເຈົ້າບໍ່ມີປັນຍາດອກ ທີ່ຈະມາຂຸດເອງນັ້ນນະ ເຈົ້າມີປັນຍາ. ເຂົາຂຸດແລ້ວ ເຂົາໃຊ້ຄົບກຳນົດແລ້ວ ເຂົາມອບໃຫ້ ແຕ່ຢ່າເອົາໄປມອບໃຫ້ຄົນອື່ນໃດ໋. ເຈົ້າເຊັນສັນຍາກັບເຂົາໃດ໋. ເຈົ້າຢ່າໄປມອບໃຫ້ຈີນ ເຈົ້າຢ່າໄປມອບໃຫ້ຣັດເຊຍ ເຈົ້າຢ່າໄປຂາຍໃດ໋. ຄັນເຈົ້າຂາຍ ເຂົາຊິເອົາຄືນ ເຂົາຊິມາຄຸມຄືນ. ເປັນຫຍັງເຂົາຈັ່ງເຕືອນສະຕິປານາມາ? ເພາະເຈົ້າປ່ຽນໄປ ເຈົ້າໃຫ້ຈີນມາແຊກແຊງ ເຈົ້າໃຫ້ຈີນມາຍຶດ ເຈົ້າໄປຜິດ. ອີຕາທຳມາໄດ໋ ຈັ່ງຍອມໄດ໋ ຈັ່ງຍອມປ່ຽນໄດ໋. ຄັນອີຕາທຳບໍ່ມານີ້ ກໍຈັກຊິເປັນແນວໃດແຫຼະ. ເຫັນບໍ່ລະ? ອີຕາທຳມາເຕືອນສະຕິ ຢຸດຖອຍກັນຕົວະ. ແມ່ນແລ້ວ ແນ່ນອນ ເລື່ອງທຶນນັ້ນນະ ລັດຖະບານບໍ່ມີສິດຮອດ 50% ດອກ. ຢ່າງເກັ່ງກໍ 20% ໄປ 15% ເຈົ້າຢູ່ລ້າໆນະ ເຈົ້ານະ ເກືອບຊິບໍ່ໄດ້ລົງນຳພຸ້ນແຫຼະ ທຶນນັ້ນນະ. ເພາະລັດຖະບານບໍ່ມີທຶນຫຼາຍຢູ່ແລ້ວ ຊິປົກຄອງປະເທດ ຊິພັດທະນາປະເທດ ກໍໄປຢືມເງິນມາແຕ່ລະປີ. ເອົ້າ ປະເທດໄທ ປະເທດລາວຄູ່ມື້ນີ້ ຕ້ອງໄປຢືມເງິນກ່ອນເດ້. ລັດຖະບານໃດຂຶ້ນມາກໍຕ້ອງເອົາໜີ້ມາເພີ່ມ ເອົາໜີ້ມາເພີ່ມ ເອົາໜີ້ມາເພີ່ມ ເອົາໜີ້ມາເພີ່ມຢູ່ເລື້ອຍໆ. ມັນບໍ່ຄືອາເມລິກາເດ້ ທີ່ເຂົາມີທຶນແລ້ວ. ບໍລິສັດເອກະຊົນນີ້ ໃນອາເມລິກາເຂົາບໍ່ໄດ້ລົງທຶນເອງ ແມ່ນເອກະຊົນລົງທຶນ. ອີລອນ ມັສ ຄົນດຽວກໍລົງທຶນໄດ້ ສ່ຳບໍ່ນ້ຳມັນສ່ຳນັ້ນ. ບັກອີລອນ ມັສ ຜູ້ດຽວກໍໄດ້. ມັນມີທຶນຫຼາຍ ມັນມີເງິນຫຼາຍ ມັນມີມະຫາເສດຖີ ເຂົາລົງໄດ້. ແລ້ວມະຫາເສດຖີເຫຼົ່ານັ້ນ ເຂົາເອົາເງິນເຂົ້າມາອາເມລິກາໄດ໋. ໃຫ້ຄົນອາເມລິກາມີງານທຳໄດ໋ ພີ່ນ້ອງ. ເຂົາສ້າງມະຫາເສດຖີໃຫ້ຄົນມີງານທຳໄດ໋. ນັ້ນ ບາດນີ້ຄົນທີ່ເສຍຜົນປະໂຫຍດກໍອອກມາໂວຍວາຍ. ນີ້ແຫຼະພີ່ນ້ອງ ຄົນທີ່ເສຍຜົນປະໂຫຍດ ຄົນທີ່ຢາກຢູ່ແບບນັ້ນນະນະ ໂຕຢາກມີອິດທິພົນແບບນັ້ນນະ ໂວຍວາຍ. ເປັນຣັດເຊຍບໍ? ເປັນຈີນບໍ? ໂວຍວາຍ. ບັດທີ່ໂຕເອງເຮັດບໍ່ໂວຍວາຍໃດ໋. ເຈົ້າໄປຍຶດປະເທດຢູເຄຣນເດຊັ້ນ ຍຶດບໍ່ໄດ້ ເຮັດບໍ່ສຳເລັດ. ດຽວນີ້ນະ ຢູເຄຣນກັດຄືນ ເອົາຄືນ ຕ່ອຍຄືນ ດຽວນີ້ນະ ສົມນ້ຳໜ້າບໍ່ລະ? ເຂົາຢູ່ດີໆ ເຈົ້າໄປຍຶດເຂົາ ເຂົາບໍ່ໄດ້ເອົາຫຍັງຂອງເຈົ້າ. ທຳອິດຫາເລື່ອງວ່າເຂົາເອົານິວເຄລຍ ນິວເຄລຍເຂົາກໍເຊັນສັນຍາກັບເຈົ້າ ສົ່ງເຈົ້າຄືນເບິດແລ້ວ. ຫາເລື່ອງໃສ່ຕະຫຼອດ ມີແຕ່ຊິຂ້າຊິແກງເຂົາຕະຫຼອດ. ເຂົາຊິເຂົ້ານາໂຕ້ກໍບໍ່ໄດ້ ເຂົາຊິໄປເລືອກໃຜເປັນມິດກໍບໍ່ໄດ້ ເຂົາຊິໄປນຳນາໂຕ້ກໍບໍ່ໄດ້ ເຂົາຊິໄປນຳຢູໂຣບກໍບໍ່ໄດ້ ເຂົາຊິໄປພົບອາເມລິກາກໍບໍ່ໄດ້. ກີດຫ້າມໄວ້ເບິດ ກະເທືອນເພິ່ນເບິດ ອັນໃດກໍໄດ້ ຕ້ອງເປັນທາດເພິ່ນມາຕະຫຼອດ. ຄົນຢູເຄຣນເປັນທາດຣັດເຊຍມາ 500 ປີແລ້ວພີ່ນ້ອງ 500 ປີ. ນີ້ ແລະ ເວເນຊູເອລາເຂົາດີໃຈບໍ? ຂ້າພະເຈົ້າວ່າ ບັນຍາກາດໃໝ່ມາແລ້ວ. ສາທຸແມ້ ເກີດຂຶ້ນໃນລາວແດ່ແມ້ ເກີດຂຶ້ນໃນລາວແດ່ແມ້ ແບບນີ້ນະ ທອງລຸນຊິຍ່ຽວ ຂີ້ອອກຍ່ຽວອອກ ສາທຸແມ້. ເກີດບັນຫາໄຕ້ຫວັນແຫຼະ ມີໂອກາດແດ່ແມ້. ມີໂອກາດສົງຄາມໃນພູມິພາກເອເຊຍນີ້ນະ ມັນລຸນແຮງຂຶ້ນມານີ້. ໂອ້ຍ ພີ່ນ້ອງ ເກີດໃຫ້ແດ່ທ່ອນ ໃຫ້ເປັນແບບເວເນຊູເອລານີ້ທ່ອນ ພີ່ນ້ອງເອີຍ ສາທຸເດີ. ນ້ຳສາບານວັດອົງຕື້ ຂ້ານ້ອຍບໍ່ໄດ້ຢາກນັ່ງ ຂ້ານ້ອຍຢາກໃຫ້